ວັນທີ 19 ມິຖຸນາ 2025 ທີ່ໂຮງແຮມອາມາລີ ນະຄອນຫຼວງວຽງຈັນ, ກົມການເງິນຕ່າງປະເທດ ກະຊວງການເງິນ ໄດ້ຈັດກອງປະຊຸມຝຶກອົບຮົມແລກປ່ຽນວຽກງານການເງິນງົບປະມານສີຂຽວ ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ແພງຄຽມ ໄຊຍະແກ້ວ ຮອງຫົວໜ້າກົມການເງິນຕ່າງປະເທດ ກະຊວງການເງິນ ແລະ ທ່ານນາງ ເວີເລ ສະມິດ ຫົວໜ້າອົງການຮ່ວມມືສະຫະພາບເອີຣົບ ຫຼື EU ປະຈຳ ສປປ ລາວ ພ້ອມທັງຕາງໜ້າກົມກ່ຽວຂ້ອງຂອງກະຊວງການເງິນ ແລະ ກະຊວງຂະແໜງການກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ແພງຄຽມ ໄຊຍະແກ້ວ ຮອງຫົວໜ້າກົມການເງິນຕ່າງປະເທດ ໃຫ້ຮູ້ວ່າ ຈຸດປະສົງການຈັດກອງປະຊຸມໃນຄັ້ງນີ້ ກໍເພື່ອເຜີຍແຜ່ກ່ຽວກັບວຽກງານການເງິນງົບປະມານສີຂຽວ ຜ່ານປະສົບການຕົວຈິງຂອງບັນດາປະເທດໃນພາກພື້ນອາຊີ ແລະ OECD ໂດຍສະເພາະການສຶກສາບັນດາກົນໄກ ແລະ ເຄື່ອງມືຕິດຕາມ, ສາທິດຮ່າງບົດລາຍງານ ແລະ ສົ່ງເສີມຄວາມໂປ່ງໃສ, ການສ້າງຍຸດທະສາດວຽກງານການເງິນງົບປະມານສີຂຽວ ໃຫ້ສອດຄ່ອງກັບສະພາບການຂອງ ສປປ ລາວ, ລວມທັງບັນລຸເປົ້າໝາຍຮັບມືກັບການປ່ຽນແປງດິນຟ້າອາກາດ ແລະ ປົກປັກຮັກສາສິ່ງແວດລ້ອມຢ່າງມີປະສິດທິຜົນ. ພ້ອມນີ້ຍັງໄດ້ຮັບຟັງການສົນທະນາແລກປ່ຽນກ່ຽວກັບກາລະໂອກາດ ແລະ ສິ່ງທ້າທາຍໃນການຈັດຕັ້ງປະຕິບັດວຽກງານການເງິນງົບປະມານສີຂຽວຢູ່ ສປປ ລາວ, ເຊິ່ງຕາງໜ້າຈາກກົມນະໂຍບາຍການເງິນ ກະຊວງການເງິນ, ກົມແຜນການ ແລະ ການເງິນ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແລະ ຊ່ຽວຊານ OECD ເປັນຜູ້ຂຶ້ນນຳສະເໜີ. ພ້ອມກັນນັ້ນ, ທ່ານນາງ ເວີເລ ສະມິດ ຍັງໃຫ້ຮູ້ອີກວ່າ ສປປ ລາວ ແລະ EU ມີການພົວພັນຮ່ວມມືກັນມາຍາວນານ, ເຊິ່ງສະແດງອອກໃນການໃຫ້ການສະໜັບສະໜູນວຽກງານການສຶກສາ, ການບໍລິຫານຄຸ້ມຄອງ, ປົກປັກຮັກສາສິ່ງແວດລ້ອມ ແລະ ວຽກງານການປ່ຽນແປງດິນຟ້າອາກາດ, ຕິດພັນກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ທັງໃຫ້ເຫັນໄດ້ຄວາມສຳຄັນຂອງວຽກງານການເງິນງົບປະມານສີຂຽວ ແລະ ຮຽກຮ້ອງໃຫ້ເພີ່ມທະວີການຮ່ວມມືແລກປ່ຽນບົດຮຽນຮ່ວມກັນກັບບັນດາປະເທດໃນພາກພື້ນອາຊີ ແລະ OECD ເພື່ອນຳມາດັດປັບໃຫ້ແທດເໝາະກັບສະພາບການຂອງ ສປປ ລາວ. EU ແລະ OECD ພ້ອມໃຫ້ການຊ່ວຍເຫຼືອ ສປປ ລາວ ໃນການໃຫ້ຄຳແນະນຳ ແລະ ສະໜອງບົດຮຽນໃນວຽກງານດັ່ງກ່າວ ເພື່ອປະກອບສ່ວນເຂົ້າໃນວຽກງານການປະຕິຮູບການຄຸ້ມຄອງການເງິນພາກລັດ ແລະ ການຄຸ້ມຄອງການເງິນພາກລັດສີຂຽວ, ຕິດພັນກັບການສ້າງຍຸດທະສາດການເງິນ ແລະ ປະກອບສ່ວນເຂົ້າໃນການບັນລຸແຜນພັດທະນາເສດຖະກິດສັງຄົມແຫ່ງຊາດໃນແຕ່ລະໄລຍະ.